ໃນວັນທີ 23 ເມສາ 2025 ນີ້, ທ່ານພັນເອກ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານພົນໂທ ນັດທະພົງ ເຜົ່າແກ້ວ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ ພ້ອມດ້ວຍຄະນະ ທີ່ໄດ້ເດີນທາງເຂົ້າຮ່ວມກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຄັ້ງທີ 1 ປີ 2025 ທີ່ໄດ້ຈັດຂຶ້ນໃນວັນທີ 24 ເມສາ 2025 ຢູ່ທີ່ນະຄອນປາກເຊ ແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການເປັນປະທານຮ່ວມຝ່າຍລາວ ນຳໂດຍທ່ານພັນເອກ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ. ຝ່າຍໄທນຳໂດຍທ່ານພົນໂທ ນັດທະພົງ ເຜົ່າແກ້ວ ເຈົ້າກົມກິດຈະການຊາຍແດນທະຫານ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທ-ລາວ. ມີຄະນະອະນຸກຳມະການທັງສອງຝ່າຍ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ທັງສອງຝ່າຍ ໄດ້ພ້ອມກັນປຶກສາຫາລື ແລະ ທົບທວນຜົນຂອງການຮ່ວມມືໃນການຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ ແລະ ສາຍພົວພັນຂອງສອງປະເທດລາວ-ໄທ ໃນໄລຍະຜ່ານມາ, ຕາມບົດບັນທຶກກອງປະຊຸມຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຄັ້ງທີ 2 ປີ 2024 ທີ່ບາງກອກ, ລາຊະອານາຈັກໄທ ໃນລະຫວ່າງວັນທີ 23 ຫາ 26 ກໍລະກົດ 2024. ເຊິ່ງທັງສອງຝ່າຍມີຄວາມຍິນດີທີ່ສາຍພົວພັນ ແລະ ການຮ່ວມມືຂອງທັງສອງປະເທດ ໄດ້ມີຄວາມຄືບໜ້າຢ່າງເປັນຮູບປະທຳຫຼາຍຂຶ້ນ ບົນພື້ນຖານແຫ່ງຄວາມສະເໝີພາບ ແລະ ມີຜົນປະໂຫຍດຮ່ວມກັນ, ສາມາດແກ້ໄຂບັນຫາ ແລະ ເສີມຂະຫຍາຍຄວາມໝັ້ນຄົງຕາມຊາຍແດນຂອງທັງສອງປະເທດ, ເຮັດໃຫ້ຂອບເຂດຊາຍແດນມີຄວາມສະຫງົບຮຽບຮ້ອຍ. ພ້ອມກັນນັ້ນ, ທັງສອງຝ່າຍຍັງເຫັນດີເປັນເອກະພາບກັນຈະສືບຕໍ່ກຳນົດແນວທາງ ແລະ ມາດຕະການທີ່ເໝາະສົມ ໃນການສົ່ງເສີມການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ, ສືບຕໍ່ເພີ່ມທະວີສ້າງສາຍພົວພັນການຮ່ວມມືທີ່ດີຕໍ່ກັນ, ຖານບ້ານໃກ້ເຮືອນຄຽງທີ່ດີ, ເປັນຕົ້ນແມ່ນສືບຕໍ່ການແລກປ່ຽນການຢ້ຽມຢາມເຊິ່ງກັນແລະກັນ, ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ດຳເນີນມາດຕະການທີ່ຈຳເປັນພາຍໃຕ້ກົດໝາຍຂອງແຕ່ລະປະເທດ, ເພີ່ມທະວີການຮ່ວມມືຢ່າງຈິງຈັງໃນການຈັດລະບຽບຊາຍແດນ ເພື່ອປ້ອງກັນ, ສະກັດກັ້ນ ແລະ ປາບປາມຜູ້ລັກລອບນຳພາຄົນເຂົ້າເມືອງ ແລະ ແຮງງານຜິດກົດໝາຍ, ລວມເຖິງໃຫ້ການຮ່ວມມືດ້ານແຮງງານ ແລະ ການຕໍ່ຕ້ານການຄ້າມະນຸດ, ການຄ້າຢາເສບຕິດ, ຮ່ວມມືກັນຕ້ານການກໍ່ອາຊະຍາກຳຂ້າມຊາດ ແລະ ກຸ່ມຄົນທີ່ບໍ່ຫວັງດີຕໍ່ສາຍພົວພັນລາວ-ໄທ, ການລັກລອບຄ້າຂາຍສິ່ງທີ່ຜິດກົດໝາຍ ແລະ ອື່ນໆ, ສະກັດກັ້ນບັນຫາຄົນເຂົ້າອອກເມືອງຜິດກົດໝາຍ, ການປ້ອງກັນຕາຝັ່ງເຈື່ອນ, ການແກ້ໄຂບັນຫາການດູດຫີນຊາຍໃນແມ່ນ້ຳຂອງ, ຕະຫຼອດຮອດການຈັດວາງກຳລັງເພື່ອຄຸ້ມຄອງ ແລະ ປ້ອງກັນບັນຫາທີ່ສົ່ງຜົນກະທົບຕໍ່ຄວາມໝັ້ນຄົງຊາຍແດນລາວ-ໄທ, ແກ້ໄຂບັນຫາຄົນສອງສັນຊາດດ້ວຍການກວດກາຢ່າງເຂັ້ມງວດ. ກອງປະຊຸມສະໜັບສະໜູນໃຫ້ທັງສອງຝ່າຍໄດ້ມີການຈັດກິດຈະກຳຮ່ວມ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສາຍພົວພັນທາງການທູດລາວ-ໄທຄົບຮອບ 75 ປີ ໃນປີ 2025, ລວມທັງການນຳໃຊ້ການສັນຍະລັກສະເຫຼີມສະຫຼອງວັນດັ່ງກ່າວເຂົ້າໃນກິດຈະກຳໃຫ້ເໝາະສົມ, ເຫັນດີໃຫ້ມີການຮ່ວມມືກັນໃນການປະສານງານການແລກປ່ຽນຂໍ້ມູນຂ່າວສານ ລະຫວ່າງເຈົ້າໜ້າທີ່ທີ່ກ່ຽວຂ້ອງທັງສອງຝ່າຍ ເພື່ອຮ່ວມກັນສະກັດກັ້ນ ແລະ ແກ້ໄຂຢ່າງທັນການໃນການກະທຳຜິດທາງໂທລະຄົມມະນາຄົມຂ້າມຊາຍແດນ, ຕະຫຼອດເຖິງການຮ່ວມມືດ້ານການແກ້ໄຂໝອກຄວັນ ແລະ ການຮ່ວມມືໃນການກອບກູ້ໄພພິບັດຕາມຊາຍແດນລາວ-ໄທ, ໄທ-ລາວ ໃຫ້ໄດ້ຮັບການຮ່ວມມືຢ່າງມີໝາກຜົນສຳເລັດຮ່ວມກັນ. ໃນພິທີ, ປະທານຮ່ວມທັງສອງຝ່າຍໄດ້ພ້ອມກັນລົງນາມໃນບົດບັນທຶກກອງປະຊຸມຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ, ໄທ-ລາວ ຄັ້ງທີ 1 ປີ 2025 ເພື່ອຮັບຮອງເອົາຜົນຂອງກອງປະຊຸມໃນຄັ້ງນີ້ໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ເກີດດອກອອກຜົນ, ເພື່ອແນໃສ່ເຮັດໃຫ້ຊາຍແດນຂອງສອງປະເທດລາວ-ໄທ, ໄທ-ລາວ ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການພັດທະນາ ແລະ ການຮ່ວມມືທີ່ມີຜົນປະໂຫຍດທີ່ດີຮ່ວມກັນ. ໂອກາດດັ່ງກ່າວກໍໄດ້ໄປທ່ຽວຊົມແຫຼ່ງທ່ອງທ່ຽວທຳມະຊາດ ແລະ ວັດພູຈຳປາສັກຕື່ມອີກ.